ເຈົ້າ ສະບາຍດີ, ມື້ນີ້ຂ້າພະເຈົ້າກໍຊິມາແບບເລົ່າເລື່ອງໃຫ້ຟັງເນາະ, ເຊິ່ງໂຕນີ້ເປັນ EP 1 ແລ້ວກະເລື່ອງນີ້ກໍຕ້ອງຂອບໃຈຍັງ VR Show ແລ້ວກະຮູບພາບນີ້ ແລ້ວກະຂອບໃຈເນາະ. ເຈົ້າ ເລື່ອງໂຕນີ້ມີຊື່ວ່າ ໜຶ່ງພອນຕະຫຼອດຊີວິດ, ເຊິ່ງເລື່ອງລາວຈະເປັນແນວໃດນັ້ນ ມັກຫຼືບໍ່ມັກກະໃຫ້ຕິດຕາມກັນຕໍ່ ໃຫ້ຕິດຕາມກັນເບິ່ງເນາະ. ເຈົ້າ ແລ້ວກະອີກຢ່າງນີ້ ແລ້ວເຈົ້າຄິດວ່າເຈົ້າມັກກັບການເລົ່າເລື່ອງນີ້ບໍ່? ຖ້າມັກບໍ່ມັກ ເອົ້າ ຄລິກໄປເບິ່ງເລີຍ. ເຈົ້າ ລອງໃຫ້ເຄຣດິດເບິ່ງ ໂຕເທິງໆຫັ້ນ ວ່າມັກຫຼືບໍ່ມັກ, ລອງຄລິກເຂົ້າໄປເບິ່ງໂຕເທິງໆ ຄລິກເລີຍ ຄລິກເລີຍ ໂຕທາງຂວາ ຂວາ ໜ້າຈະຢູ່ຂວາ. ເຈົ້າ ເປັນເວລາດົນນານມາແລ້ວ ມີໝູ່ບ້ານແຫ່ງໜຶ່ງ, ໝູ່ບ້ານແຫ່ງນີ້ມີຊື່ວ່າໝູ່ບ້ານພອນວິເສດ. ເຊິ່ງໃນໝູ່ບ້ານແຫ່ງນັ້ນ ມີເທບພະເຈົ້າທີ່ປົກປັກຮັກສາຄຸ້ມຄອງຢູ່, ທີ່ປົກປັກຮັກສາຢູ່ນັ້ນ ໂດຍຈະໃຫ້ຜູ້ຄົນນັ້ນໄປສາມາດຂໍພອນໄດ້ໜຶ່ງຂໍ້ຕາມທີ່ທຸກຄົນຕ້ອງການ. ແລ້ວກໍມີຊາຍຄົນໜຶ່ງ ລາວເປັນຄົນທີ່ເຈົ້າຊູ້ຫຼາຍ ແລ້ວກະຮູບຮ່າງກະໜ້າຕາດີນັ້ນແຫຼະ, ລາວຈຶ່ງເປັນຄົນທີ່ເຈົ້າຊູ້. ແລະ ວັນໜຶ່ງລາວຄິດໄດ້ຄິດດີຫຍັງ ລາວໄດ້ໄປຂໍພອນນຳເທບພະເຈົ້າ. ລາວໄດ້ໄປຂໍພອນນຳເທບພະເຈົ້າໄດ້ວ່າ ລາວຂໍໃຫ້ມີຍິງສາວມາຮ່ວມຫຼັບນອນກັບຕົນ ໂດຍທີ່ບໍ່ຊ້ຳໜ້າ, ໂດຍທີ່ມີມາທຸກຄືນທຸກຄືນ. ເມື່ອເທບພະເຈົ້າໄດ້ຍິນດັ່ງນັ້ນ, ເທບພະເຈົ້າກໍຖາມຊາຍໜຸ່ມຄົນນັ້ນກັບຄືນໄປວ່າ, ເຈົ້າແນ່ໃຈແລ້ວວ່າກັບສິ່ງທີ່ເຈົ້າທີ່ຂໍໄປຫັ້ນ, ເຈົ້າສາມາດຂໍໄດ້ພຽງຂໍ້ດຽວ ແລະ ເຈົ້າຈະບໍ່ສາມາດປ່ຽນມັນໄດ້ອີກຕໍ່ໄປ? ຊາຍໜຸ່ມຕອບດ້ວຍຄວາມໝັ້ນໃຈວ່າ, ຂ້າໝັ້ນໃຈຫຼາຍກັບສິ່ງທີ່ຂ້ອຍໄດ້ຂໍໄປ. ມີໃຜແດ່ທີ່ຈະບໍ່ຕ້ອງການໃຫ້ມີຍິງສາວມາຮ່ວມຫຼັບນອນກັບຕົນໂດຍທຸກໆຄືນ ແບບບໍ່ຊ້ຳໜ້າກັນແບບນີ້? ເຂົາກໍບໍ່ສາມາດປະຕິເສດໄດ້, ເລີຍໃຫ້ພອນກັບເທບພະເຈົ້າ ເຮັດໃຫ້ນັ້ນໄປວ່າ, ເຈົ້າຈະໄດ້ຮັບພອນນັບແຕ່ບັດນີ້ເປັນຕົ້ນໄປ. ຫຼັງຈາກນັ້ນຊາຍໜຸ່ມກໍກັບໄປທີ່ເຮືອນຂອງຕົນ ແລ້ວລໍຖ້າຈົນວ່າຮອດຄ່ຳຄືນ, ນັ່ງຖ້າທີ່ປະຕູເຮືອນຂອງຕົນ ແລະ ລາວກໍໄດ້ຍິນສຽງເຄາະປະຕູດັງກອກໆ. ລາວໄຂປະຕູອອກໄປເບິ່ງ, ລາວໄດ້ເຈີກັບຍິງສາວຄົນໜຶ່ງທີ່ມີຄວາມສວຍສົດງົດງາມ ແລະ ຍິງສາວຄົນນັ້ນກໍໄດ້ເວົ້າກັບຊາຍໜຸ່ມວ່າ, ຂ້າເປັນຍິງສາວທີ່ເທບພະເຈົ້າໄດ້ສົ່ງມາເພື່ອຫຼັບນອນກັບເຈົ້າໃນຄືນນີ້. ຫຼັງຈາກນັ້ນຊາຍໜຸ່ມກໍຮີບຄວ້າເອົາຍິງສາວຄົນນັ້ນເຂົ້າໄປຫຼັບນອນກັບຕົນຈົນໜຳໃຈ. ພໍຮຸ່ງເຊົ້າຂຶ້ນມາ, ຍິງສາວຄົນນັ້ນກໍຫາຍໄປໂດຍທີ່ບໍ່ຮູ້ສາເຫດ. ພໍໃນມື້ຕໍ່ມາ, ລາວກໍນັ່ງຄອຍຖ້າທີ່ປະຕູເຮືອນຂອງລາວຄືເກົ່າຫັ້ນແຫຼະ ເພື່ອທີ່ຈະລໍຖ້າຍິງສາວເພື່ອມາຫຼັບນອນກັບຕົນ. ແລ້ວລາວກໍໄດ້ຍິນສຽງມາເຄາະປະຕູອີກ ກອກໆ. ລາວໄຂອອກໄປກໍເຈີຍິງສາວອີກ. ຍິງສາວຄົນນັ້ນກໍເວົ້າກັບລາວອີກ, ຂ້າເປັນຍິງສາວທີ່ເທບພະເຈົ້າສົ່ງມາເພື່ອຫຼັບນອນກັບເຈົ້າໃນຄືນນີ້. ແລະ ລາວກໍຮີບຄວ້າຍິງສາວນັ້ນເຂົ້າໄປເພື່ອຫຼັບນອນກັບຕົນ. ແລ້ວເມື່ອຮຸ່ງເຊົ້າມາ, ຍິງສາວຄົນນັ້ນກໍຫາຍໄປ. ແລ້ວກໍຫຼາຍມື້ຫຼາຍວັນຜ່ານໄປ, ກໍມີຍິງສາວທີ່ມາຮ່ວມກັບນອນກັບລາວແບບບໍ່ຊ້ຳໜ້າ ມາທຸກໆຄືນບໍ່ເຄີຍຂາດ. ແລະ ໃນມື້ໜຶ່ງນັ້ນເອງ, ລາວກໍນັ່ງຄອຍຖ້າຢູ່ທີ່ປະຕູເຮືອນຂອງລາວຄືເກົ່າ ແລະ ລາວກໍໄດ້ຍິນສຽງເຄາະປະຕູອີກ ກອກໆ. ແລະ ເມື່ອລາວໄຂປະຕູອອກໄປເບິ່ງ, ລາວໄດ້ເຫັນຍິງສາວຄົນໜຶ່ງທີ່ມີຄວາມສວຍງາມ ຖືກສະເປັກລາວທຸກຢ່າງ, ບໍ່ວ່າຈະເປັນຮູບຮ່າງໜ້າຕາ, ການເວົ້າຈາອີ່ຫຍັງ ແລະ ລາວກໍໄດ້ຄວ້າຍິງສາວຄົນນັ້ນເຂົ້າມາຫຼັບນອນກັບຕົນ. ຊາຍຄົນນັ້ນໄດ້ບອກກັບຍິງສາວຄົນນັ້ນວ່າ, ເຈົ້າຊ່ວຍແຕ່ງງານກັບຂ້ອຍໄດ້ບໍ່? ເຮົາມາຢູ່ກິນນຳກັນຈົນຊົ່ວຊີວິດຂອງຂ້ອຍ. ແຕ່ຍິງສາວພັດຕອບຊາຍຄົນນັ້ນວ່າ, ຂ້ອຍບໍ່ສາມາດຢູ່ກິນກັບເຈົ້າໄດ້, ເພາະຂ້ອຍເປັນຍິງສາວທີ່ເທບພະເຈົ້າສົ່ງມາເພື່ອຫຼັບນອນກັບເຈົ້າໃນຄືນນີ້ຄືນດຽວເທົ່ານັ້ນ. ເມື່ອຄືນຕໍ່ໄປເຈົ້າກໍຈະມີຍິງຄົນອື່ນມາຮ່ວມຫຼັບນອນກັບເຈົ້າ ໂດຍທີ່ບໍ່ຊ້ຳໜ້າຢ່າງທີ່ເຈົ້າໄດ້ຂໍໄວ້. ພໍເຊົ້າມາ, ຍິງສາວຄົນນັ້ນກໍຫາຍໄປ, ເຮັດໃຫ້ຊາຍຄົນນັ້ນມີຄວາມໂສກເສົ້າຢ່າງທີ່ເວົ້າບໍ່ຖືກ. ແຕ່ຊິເຖິງຢ່າງໃດກໍຕາມ, ໃນທຸກໆມື້ທຸກໆຄືນ ກໍຍັງມີຍິງສາວເຂົ້າມາຮ່ວມຫຼັບນອນກັບລາວຢູ່ທຸກໆຄືນ ໂດຍທີ່ບໍ່ຂາດໄປໃນທຸກໆວັນ. ຈົນເວລາຜ່ານໄປ ຜ່ານໄປ, ຮ່າງກາຍຂອງລາວກໍເລີ່ມເຖົ້າແກ່ຊະລາ ເຖົ້າແກ່ຊະລາ. ເມື່ອມີຍິງສາວເຂົ້າມາຮ່ວມຫຼັບນອນກັບຊາຍຄົນນັ້ນ, ຊາຍຄົນນັ້ນກໍເລີຍຕອບກັບຍິງສາວຄືນໄປວ່າ, ຂ້ອຍບໍ່ສາມາດຮ່ວມຫຼັບນອນກັບເຈົ້າໄດ້ອີກຕໍ່ໄປແລ້ວ. ເຈົ້າຊ່ວຍມາເປັນຄູ່ຊີວິດຂອງຂ້ອຍ ແລະ ແຕ່ງງານກັບຂ້ອຍໄດ້ຫຼືບໍ່? ຍິງສາວທີ່ມາຮ່ວມຫຼັບນອນກັບຊາຍຄົນນັ້ນໄດ້ຕອບຊາຍຄົນນັ້ນວ່າ ຂ້ອຍບໍ່ສາມາດຢູ່ກິນກັບເຈົ້າໄດ້ ແລະ ແຕ່ງງານກັບເຈົ້າໄດ້ ເພາະຂ້ອຍເປັນຍິງສາວທີ່ເທບພະເຈົ້າສົ່ງມາເພື່ອຫຼັບນອນກັບເຈົ້າໃນຄືນນີ້ເທົ່ານັ້ນ ແລະ ໃນຄືນຕໍ່ໄປເຈົ້າກໍຈະມີຍິງສາວມາຮ່ວມຫຼັບນອນກັບເຈົ້າໂດຍທີ່ບໍ່ຊ້ຳໜ້າ. ເມື່ອມີຍິງສາວມາຮ່ວມຫຼັບນອນກັບລາວ ແຕ່ລະຄົນ ແຕ່ລະຄົນ ລາວກໍເວົ້າ ເວົ້າ ເວົ້າໄປ ແຕ່ກໍບໍ່ມີຍິງສາວຜູ້ໃດທີ່ຈະສາມາດຮັບການແຕ່ງງານ ຮັບຄຳຂໍຂອງລາວໄດ້. ຊາຍຄົນນັ້ນໄດ້ຍ່າງອອກຈາກເຮືອນຂອງຕົນໄປ ອອກໄປສູ່ໝູ່ບ້ານ. ເວລາທີ່ລາວຍ່າງອອກຈາກເຮືອນໄປນັ້ນ ລາວໄດ້ເຫັນຂ້າງນອກເຮືອນມີຄູ່ເຖົ້າແກ່ທີ່ດູແລເບິ່ງແຍງເຊິ່ງກັນແລະກັນເປັນຄູ່ເປັນຄູ່. ລາວໄດ້ຕັດສິນໃຈໄປຫາເທບພະເຈົ້າ ເພື່ອທີ່ຈະຂໍພອນອີກ ວ່າລາວບໍ່ຕ້ອງການພອນທີ່ໃຫ້ຍິງສາວມາຮ່ວມຫຼັບນອນກັບລາວ. ລາວຕ້ອງການທີ່ຈະມີຍິງສາວທີ່ມາເປັນຄູ່ຊີວິດຂອງລາວໃຫ້ຢູ່ ໃຫ້ຄວາມສະດວກສະບາຍແກ່ລາວ. ເທບພະເຈົ້າໄດ້ຕອບກັບຄືນມາວ່າ ບໍ່ໄດ້. ຍ້ອນຫຍັງ? ຍ້ອນວ່າເຈົ້າໄດ້ໃຊ້ພອນຂໍ້ດຽວຂອງເຈົ້າໄປກັບການມີຍິງສາວມາຮ່ວມຫຼັບນອນກັບເຈົ້າແບບບໍ່ຊ້ຳໜ້າ, ແບບບໍ່ຈຳກັດ ແລະ ຈະມີໃນທຸກໆຄືນ. ແລະ ເທບພະເຈົ້າກໍຫາຍວັບໄປໃນພິບຕາ, ໂດຍທີ່ຊາຍຄົນນັ້ນກໍຕ້ອງກັບເຮືອນຂອງລາວຢ່າງສິ້ນຫວັງ. ແລະ ເມື່ອເວລາຜ່ານໄປ ຜ່ານໄປ, ກໍຍັງມີຍິງສາວເຂົ້າມາຮ່ວມຫຼັບນອນກັບລາວ, ແຕ່ລາວກໍບໍ່ສາມາດເຮັດຫຍັງໄດ້ແລ້ວ. ແລະ ສຸດທ້າຍຊາຍຄົນນັ້ນກໍສິ້ນລົມຫາຍໃຈໄປ. ເຈົ້າ ແລະ ເລື່ອງທີ່ໄດ້ຟັງນັ້ນເປັນແນວໃດແດ່? ເຈົ້າກໍຄອມເມັນເບິ່ງດ້ານລຸ່ມນີ້ເລີຍ. ຂ້າພະເຈົ້າ ຖ້າມີຄຳຕິຊົມອີ່ຫຍັງ ຂ້າພະເຈົ້າກໍຊິເອົາໄປປັບປຸງ ແລະ ຢາກໄດ້ຟັງເລື່ອງຫຍັງກະລອງຄອມເມັນລອງເບິ່ງ. ແລະ ຢ່າລືມຕິດຕາມ, ຢ່າລືມກົດຕິດຕາມ ແລ້ວກໍກົດໄລ ກົດແຊກັນເດີ້.